ຕອນນີ້ເບລລີຢູ່ຮົ່ມ ປັດເວລາ ແມ່ນແລ້ວ ອອກ ອອກ ອອກມາແລ້ວ ມາອີກແລ້ວ ພໍ່ແມ່ພີ່ນ້ອງເອີຍ ເສິກແດງເດືອດຄູ່ນີ້ກະໄດ້ ສີແດງປະທະສີແດງ ເສື້ອສີແດງ ບ້ານວັງຄາມປະທະເສື້ອສີແດງ ບ້ານສີມຸງຄຸນ ແຕ່ວ່າບັກຂາມມາເລີຍ ຮ່ອງນ້ຳສີຟ້າເບື້ອງຂວາ ຮ່ອງນ້ຳຟ້າປະທະສີແດງ ຮ່ອງນ້ຳແດງ ບ້ານສີມຸງຄຸນ ຄູ່ນີ້ກໍບໍ່ທຳມະດາ ຜູ້ໃດຊະນະໄດ້ໄປຕໍ່ ແຕ່ວ່າໃຜເສຍໄດ້ໄປຊິງທີ 5 ກັບທີ 6 ໃຜຈະຊະນະ ໃຜຈະໄປຕໍ່ ໃຜຊິພໍສ່ຳນີ້ ໃຜຊິກັບໄປຊິງທີ 5 ລໍຖ້າເບິ່ງແປັບດຽວພີ່ນ້ອງເອີຍ. ເອົາລະ ທະຫານກັບທະຫານ ມາເບິ່ງກັນເລີຍ ສີພາຍແຕ່ລະສີພາຍ ສຳລັບບ້ານສີມຸງຄຸນຕອນນີ້ເຮືອອອກໂຕດີ ໄດ້ປຽບເລັກນ້ອຍເຖິງປານກາງ ແຕ່ລະສຳລັບບ້ານວັງຄາມ ເພິ່ນບອກວ່າບໍ່ໄດ້ປຽບ ແຕ່ວ່າກຳລັງປີ້ນຳຂະຢີ້ຢູ່ໃນຂະນະນີ້ ບໍ່ນ້ອຍໜ້າກັນ ແຕ່ວ່າສຳລັບບ້ານສີມຸງຄຸນ ຊິໜີລອດປອດໄພຫຼືບໍ່ເນາະ? ໂອ້ຍ ບຸນບ້ານເຮົາ ຂ້ອຍເວົ້າຂ້ອຍວ່າ ເພາະວ່າຕອນນີ້ຍັງຢູ່ຫ່າງໄກ ເສັ້ນໄຊກໍຍັງໄກຄືກັນ ກອງຊົມກອງເຊຍ ໃຫ້ກຳລັງຈິດກຳລັງໃຈ ບໍ່ວ່າຈະເປັນວັງຄາມ ຫຼືວ່າສີມຸງຄຸນ ແຕ່ວ່າເບິ່ງໄກໆແບບນີ້ ທາງສີມຸງຄຸນເລີ່ມນຳໜ້າພາທາງຂຶ້ນມາເລັກໆນ້ອຍໆແລ້ວ ໜຸ່ມຕາເອີຍ. ໜຸ່ມນ້ອຍ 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 ໜຸ່ມໃຫຍ່ ໜຸ່ມນ້ອຍ ໜຸ່ມໃຫຍ່ເອີຍ ຕອນນີ້ສີມຸງຄຸນເລີ່ມລອຍໜ້າລອຍຕາມາເລັກນ້ອຍເຖິງປານກາງ ລອຍໜ້າລອຍຕາມາເຖິງປານກາງ ບ້ານວັງຄາມຕອນນີ້ເລີ່ມຕົກທີ່ນັ່ງລຳບາກ ເພາະວ່າຕອນນີ້ສີມຸງຄຸນລອຍໜ້າລອຍຕາໄປແລ້ວ ກຳລັງຈະເຂົ້າສູ່ຊ່ວງທີ 2 ກໍຈະຮອດເສັ້ນໄຊ ບ້ານວັງຄາມຍັງລອຍໜ້າລອຍຕາ ສີມຸງຄຸນວ່າຈັ່ງໃດ ສີມຸງຄຸນລອຍໜ້າລອຍຕາມາແລ້ວ ວັງຄາມຈະແຊງໄດ້ຫຼືບໍ່ໄດ້? ລອຍໜ້າລອຍຕາໄດ້ຫຼືບໍ່ໄດ້ກໍແລ້ວແຕ່ ແຕ່ວ່າຕອນນີ້ເບິ່ງກອງຊົມກອງເຊຍອອກມາແລ້ວ ຫຼັງຈາກໄປລີ້ຢູ່ຮົ່ມ ໄປລີ້ຢູ່ຖ້ຳ ຕອນນີ້ແດດບໍ່ສົນ ອອກມາເບິ່ງມວຍຄູ່ເອກ ອອກມາເບິ່ງ ເອີ້ນວ່າເຮືອຄູ່ເອກ ລະຫວ່າງບ້ານວັງຄາມກັບບ້ານສີມຸງຄຸນ ທະຫານກັບທະຫານ ຕອນນີ້ເລີ່ມບີ ເລີ່ມຂະຢີ້ ຄູ່ຄີສູສີກັນລະເວີຍ. ເອົາລະວະ ເອົາລະເວີຍ ເສື້ອສີແດງປະທະກັນກໍຕ້ອງແມ່ນແມນຢູ ລິເວີພູລ ອ້າວ ສຸດແມັດອັນນີ້ ຕອນນີ້ສີມຸງຄຸນບໍ່ສົນໃຈຈະໄປໜີລອດປອດໄພຫຼືບໍ່ ສ່ວນວ່າບ້ານວັງຄາມກໍພະຍາຍາມ 50 ແມັດສຸດທ້າຍ ໜຸ່ມຕາເອີຍ. 50 ແມັດສຸດທ້າຍ ຕອນນີ້ສີມຸງຄຸນຍັງລອຍໜ້າລອຍຕາ ວັງຄາມເລີ່ມຕົກທີ່ນັ່ງລຳບາກ ແຮງຍັງຕົກ ເພາະວ່າຫາກະແຂ້ງມາເມື່ອກີ້ ເອົາຊະນະນາຍຍາວມາໄດ້ ແຕ່ວ່າບໍ່ໄດ້ໄປຕໍ່ ສີມຸງຄຸນປ່ອຍເຮືອ ໄຫຼ ເຂົ້າ ເສັ້ນໄຊ. ກໍຖືວ່າກ້າວເຂົ້າສູ່ເສັ້ນໄຊເປັນທີ່ຮຽບຮ້ອຍ ສຳລັບເຮືອໃນຮ່ອງທີ 43 ເປັນການພົບກັນລະຫວ່າງບ້ານສີມຸງ